ນີ້ກໍໄດ້ແຕ່ເສົານີ້ແຫຼະ ເສົານີ້ກໍໃຫ້ເພິ່ນດູແລເອົາຫຍັງມາປົກໄວ້. ໄດ້ແຕ່ເສົາ ພີ່ນ້ອງເອີຍເນາະ. ຄັນໄປສັ່ງໄມ້ສັ່ງຕອກນີ້ກໍແມ່ນ ໃຜເປັນຄົນເຮັດເຮືອນນຳໄມ້ນ້ອງໄທ ໃຜຖາມ? ອັນຊ່າງຢູ່. ບໍ່ ອັນສັ່ງໄມ້ສັ່ງຕອກນະ ໃຜເປັນຄົນຮັບ? ຂ້ອຍນີ້ແຫຼະ. ເຮືອນນ້ອງໄມ້ເທົ່າກັບເກືອບຂ້ອຍເບິດເລີຍ. ຊຸດຫຼັງຄາມັນນະຈັກລ້ານ? ຊຸດ ເອົາສະເພາະຊຸດຫຼັງຄາຂຶ້ນຊື່ໆ. ມັນກໍຕ້ອງໄລ່ເບິດເດ້ແມ່ຍາວ ມັນກໍຕ້ອງເອົາງ່າຍຊະ ຊຸດໂຄງຮ່າງຊະ. ເທົ່າໃດນະ? ຕອນນັ້ນນັ້ນ 23 ລ້ານ. 23 ລ້ານ ຕອນນ້ຳມັນທັນໄດ້ຂຶ້ນເນາະ. ອໍ ນ້ຳມັນທັນໄດ້ຂຶ້ນ. ລວມທັງເສົາເລີຍບໍ່? ບໍ່ ເສົາບໍ່ກ່ຽວ. ອໍ ສະເພາະຊຸດໂຄງຮ່າງຢ່າງດຽວ ຊຸດຫຍັງເກາະ ໄມ້ຄື ໄມ້ຂາງ ໄມ້ຊີ້ແປດ ໄມ້ຊີ້ຍົວ ໄມ້ແປ້ນ. ມີຄົນເອົາໄມ້ມາໄວ້ ມັນບໍ່ຮູ້ເລີຍ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ຂຶ້ນມາລອບນີ້ຮູ້ສຶກວ່ານ້ອງກອງມີນີ້ຢາກຍິ່ງໆ ເລັກໜຶ່ງພີ່ນ້ອງເນາະ ບໍ່ຄ່ອຍຢາກເວົ້ານຳບ່າວຍາວ ພີ່ນ້ອງເອີຍ. ສົງໄສເພິ່ນໄປພໍ້ຂອງດີຊ່ວງສົງການບໍ່ເນາະ ພີ່ນ້ອງເອີຍ ເລີຍບໍ່ຢາກເວົ້ານຳເລີຍ ພີ່ນ້ອງເນາະ. ບໍ່ຄືເກົ່າແລ້ວພີ່ນ້ອງ ຂຶ້ນມາລອບນີ້ເນາະ ບໍ່ຢາກເວົ້າຢາກຈາເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວຍາວເອງກໍເລີຍນີ້ແຫຼະ ເອົາເສົາເນາະພີ່ນ້ອງ ເສົາອັນນ້ອງໃຈດີມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ເວົ້າຫຍອກບົນຫົວມ່ວນເດີພີ່ນ້ອງເດີ ທາງນ້ອງກອງມີເພິ່ນກໍເວົ້ານຳບ່າວຍາວຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງ ເຮົາຊິມາເວົ້າຕໍ່ເລື່ອງເສົາ ພີ່ນ້ອງເອີຍເນາະ. ມາເວົ້າຕໍ່ເລື່ອງເສົາອີກພີ່ນ້ອງເອີຍເນາະ ກໍຄືເສົາ ແລ້ວກໍຊິມາຊີ້ແຈງວ່າງົບນຳບ່າວຍາວຕອນນີ້ມີເທົ່າໃດ. ພໍດີທາງບ່າວຍາວໂອນໃຫ້ທາງບ່າວຊຽງເນາະ ຮຽບຮ້ອຍແລ້ວພີ່ນ້ອງເອີຍ 2 ລ້ານກັບ 50 ພັນກີບ ຫຼືວ່າ 2 ລ້ານ 60 ພັນກີບພີ່ນ້ອງເອີຍເນາະ ຄ່າທຳນຽມຄ່າໂອນພີ່ນ້ອງເອີຍເນາະ. ເອົາ ດຽວເຮົາຊິມາຊີ້ແຈງວ່າຕອນນີ້ ຕໍ່ໄປໝູ່ຄູ່ຊິເອົາຫຍັງອີກແດ່ພີ່ນ້ອງເນາະ ຊິເອົາຫຍັງຕໍ່ອີກແດ່ ຈັ່ງວ່າກັນເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ ຖ້າບ່າວຍາວເວົ້າຫຍັງຜິດພາດໄປ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມແນວໃດ ບ່າວຍາວກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີເນາະ. ຕ້ອງຂອບຄຸນ FC ເບິດຄູ່ສູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄືເກົ່າຄືເດີມ ພີ່ນ້ອງເອີຍ. ຜິດພາດປະການໃດ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຢູ່ດີມີແຮງ ລ່ຳໆລວຍໆເນາະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເອີຍ ສະບາຍດີໃຈດີ ສະບາຍດີເດີບ່າວຊຽງເດີເນາະ ສະບາຍດີຊຸດເກົ່າຄືເກົ່າ. ເປັນຈັ່ງໃດ ເຫັນເສົາແລ້ວ ດີໃຈຢູ່ບໍ່? ດີໃຈ. ເບິ່ງບໍ່ຄືແທ້ເນາະ. ອ້າວ ເວົ້າຫັ້ນແຫຼະ. ດີໃຈແບບໃດ? ເອົາ ດີໃຈແບບໃດ? ດີໃຈ ເອົາ ໃຜເອົາຂຶ້ນມານີ້? ເສົາເນາະ ມີເຮືອນ. ດີໃຈແລ້ວ ມີເສົາກຳລັງຊິໄດ້ເຮືອນ. ໃຜເປັນຄົນເອົາຂຶ້ນມາ? ຂ້ອຍກໍບໍ່ຮູ້. ຖາມລາວ ລາວບໍ່ຮູ້ດອກ. ອໍ ເຈົ້າ ເຂົາເວົ້າຫັ້ນນະ. ຖາມຫຍັງກໍບໍ່ຈັກຫຍັງເລີຍພີ່ນ້ອງ ຈະດີ. ອ້າວ ຂ້ອຍໄປກັບໂຮງງານກັບນ້າສາວ. ອໍ ເກົ້າຕົ້ນເນາະພີ່ນ້ອງເອີຍ. ມີແຕ່ອາດຈະເປັນພໍ່ລາວນະ. ພໍ່ເຈົ້າໄປໃສຊະ? ໄປອີກແລ້ວ. ລາວເມືອແຕ່ນັ້ນ ເມືອແຕ່ສະໂປນ. ເອົາ ເມືອບ້ານ ເມືອແຕ່ບ້ານລາວ. ເມືອບ້ານນະ. ລາວເມືອນອນພຸ້ນເລີຍບໍ່? ໜ້າລາວເມືອແລ້ວ. ເອົ້າ ແມ່ເຈົ້າຄືບໍ່ເມືອຊະ? ໂອ້ ລາວມາຊື່. ຮະ? ລາວມາເອົາຫຍັງນະ ຂ້ອຍກໍບໍ່ຮູ້. ລາວຢືມລົດນຳບ່າວ. ແບບໄປໆມາໆນະເນາະ. ຢ່າແຫຼະ ມີແຕ່ ບໍ່ ລາວອາດຈະແມ່ນລາວນະ ຈົ່ມ ແມ່ນ ເພາະວ່າບໍ່ມີໃຜດອກພີ່ນ້ອງ ມີແຕ່ລາວຫັ້ນແຫຼະ. ກໍແນວມັນແຫຼະຂອງລາວເນາະ. ເພາະວ່າໜຶ່ງມາກໍທັງຂອງລູກເນາະ. ແມ່ນ ລູກກໍຊ້ຳຂອງຕົວເອງຫັ້ນແຫຼະ. ແມ່ນ ຄອບຄົວເຈົ້າຂອງ. ແມ່ນ. ເອົາ ນັ່ງລົງກ່ອນກໍໄດ້ ສັກຄູ່ກ່ອນເນາະ. ດຽວຊິມາຄຸຍກັນເນາະ ເດີພີ່ນ້ອງເອີຍ. ວ່າງເປົ່າບໍ່ມີຫຍັງ ວ່າງເປົ່າ ຄັນໄປນີ້ນະ ນັ່ງກາງກໍໄດ້. ນັ່ງກາງກໍໄດ້ ອັນນີ້ກໍໄດ້ ດຽວມັນຍາວ ຢູ່ມຸມສຸດພຸ້ນ. ໂອເຄ ພີ່ນ້ອງເອີຍເນາະ. ເອົາ ສະບາຍດີພີ່ນ້ອງອີກລອບໜຶ່ງເດີພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງອີກຮອບໜຶ່ງ ພີ່ນ້ອງເອີຍເນາະ. ອັນນ່າ ສຳລັບຄລິບນີ້ ພີ່ນ້ອງເອີຍ ທາງບ່າວຍາວເອງກະຖືວ່າເນາະ ກີ້ນີ້ລະຈ່າຍເງິນໄປແລ້ວ 2 ລ້ານກັບ 60 ພັນ ພີ່ນ້ອງເອີຍເນາະ ຄ່າທຳນຽມເພິ່ນເລີຍ ພີ່ນ້ອງເອີຍ. ສ່ວນທາງບ່າວຊຽງນີ້ມີຫຍັງແດ່ ເບິດແລ້ວບໍ່? ເບິດແລ້ວຂ້ອຍຕອນນີ້ເດີ ເບິດແລ້ວເນາະ. ເພາະຍອດສົມທົບນີ້ເບິດແລ້ວ ມີແຕ່ວ່າທາງເບິ່ງອີກຕໍ່ໄປ. ອັນນີ້ຕໍ່ໄປ ຕອນນີ້ກໍໄດ້ແຕ່ເສົານີ້ແຫຼະ ເສົານີ້ກໍໃຫ້ເພິ່ນດູແລເອົາຫຍັງມາປົກໄວ້ ໄດ້ແຕ່ເສົາ ພີ່ນ້ອງເອີຍເນາະ. ຄັນໄປສັ່ງໄມ້ສັ່ງຕອກນີ້ກໍແມ່ນ ໃຜເປັນຄົນເຮັດເຮືອນນຳໄມ້ນ້ອງໄທ ຂ້ອຍຖາມ. ອັນຊ່າງຢູ່ ບໍ່ ອັນສັ່ງໄມ້ສັ່ງຕອກນະ ໃຜເປັນຄົນຮັບ? ຂ້ອຍນີ້ແຫຼະ ເຮືອນນ້ອງໄມ້ເທົ່າກັບເກືອບຂ້ອຍເບິດເລີຍ. ຊຸດຫຼັງຄາມັນນະຈັກລ້ານ? ເອົາສະເພາະຊຸດຫຼັງຄາຂຶ້ນຊື່ ມັນກໍຕ້ອງໄລ່ເບິດເດ້ແມ່ຍາວ ມັນກໍຕ້ອງເອົາງ່າຍຊະ ຊຸດໂຄງຮ່າງຊະ. ເທົ່າໃດ ເທົ່າໃດນະ? ຕອນນັ້ນນັ້ນ 23 ລ້ານ. 23 ລ້ານ ຕອນນ້ຳມັນທັນໄດ້ຂຶ້ນເນາະ. ອໍ ນ້ຳມັນທັນໄດ້ຂຶ້ນ. ລວມທັງເສົາເລີຍບໍ່? ບໍ່ ເສົາບໍ່ກ່ຽວ. ອໍ ສະເພາະຊຸດໂຄງຮ່າງຢ່າງດຽວ ຊຸດຫຍັງເກາະ ໄມ້ຄື ໄມ້ຂາງ ໄມ້ສີແປດ ໄມ້ສີຍົວ ໄມ້ແປ້ນ ປະມານນີ້ແຫຼະ. ໄມ້ແປ້ນກໍໄລ່ເລີຍ ນຳກັນ. ໂອເຄ ໂອເຄ ໂອເຄ. 23 ລ້ານ ເກືອບ 24 ເນາະ ແຕ່ວ່າໃນຕອນນີ້ນີ້ເຮົາບໍ່ຮູ້ ຂະໜາດເສົານີ້ກໍຍັງເພີ່ມຂຶ້ນອີກປະມານແສນໜຶ່ງ. ມີແຕ່ຜູ້ມີງົບນ້ອງເພິ່ນຕອນນີ້ກໍຕ້ອງໃຫ້ທາງບ່າວປະທານປ້ອງເນາະ ພີ່ນ້ອງເອີຍ ແລະ ໃຫ້ປະທານປ້ອງກັບບ່າວບຸນຂຶ້ນມາ ນຳບ່າວບຸນນີ້ມີຢູ່ 4 ລ້ານ ຂ້ອຍໄລ່ເຫັນນະ ນຳບ່າວປ້ອງນີ້ບໍ່ຕ່ຳກວ່າ 4 ຄືກັນ 4 ຫຼື 5 ນີ້ແຫຼະ ຕົກຢູ່ 9 ລ້ານແລ້ວ. ໂດຍ. ແລ້ວມີນຳໃຜອີກບາດນີ້ ເບິດລະບໍ່? ຈັ່ງວ່ານະ ຈັ່ງເບິດ ອາຈານນີ້ນະ ອາຈານ ໃສ່ຊື້ເສົານີ້ເດ້ ເບິດແລ້ວເນາະ ອາຈານນີ້ເນາະ ພີ່ນ້ອງເອີຍ ກໍມີແຕ່ວ່າທາງເພິ່ນຊິເອົາຫຍັງກັນ ພີ່ນ້ອງເອີຍ ສ່ວນບ່າວຍາວກໍ ບ່າວຍາວນີ້ຊິເຫຼືອເງິນນ້ອງເພິ່ນບໍ່ກີ່ແສນ ພີ່ນ້ອງເອີຍ ເບິດແລ້ວບໍ່ລະ ເບິດແລ້ວ ເບິດແລ້ວ ຂ້ອຍໂອນໄປໃຫ້ເພິ່ນຮຽບຮ້ອຍແລ້ວກີ້ນີ້ 5 ລ້ານກັບ 4 ແສນກີບ. ແຕ່ວ່າເສົາມາຮອບນີ້ກໍງາມເນາະ ງາມຢູ່ ງາມຢູ່ ນີ້ເດີ ແມ່ນ້ອງໃຈດີເດີ ນັບໃຫ້ເຫັນນຳກັນເດີ ພີ່ນ້ອງເອີຍເນາະ ນຳບ່າວຍາວຕອນນີ້ ທີ່ ພໍຢູ່ບໍ່ຕີນເສົາ? ຊິໄດ້ຢູ່ປະມານສອງສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 7 ແສນ 7 ແສນ 80 ພັນ 780 ພັນ ນຳຂ້ອຍ. ຕີນເສົາກໍຈັກລາຄາເທົ່າໃດຊຸມມື້ນີ້ ກໍເຮົາຕ້ອງໄປຖາມໄປເບິ່ງ ເຮົາກໍບໍ່ຮູ້ອີກເນາະ ອີກຮອບໜຶ່ງ ພີ່ນ້ອງເອີຍ ເຫຼືອ ເອົ້າ ເຫຼືອປະມານພັນເນາະ ພັນໜຶ່ງຊະ ເຫຼືອໜຶ່ງ ເຫຼືອປະມານ ອັນບໍ່ຍາວ ເງິນບໍ່ຍາວຢູ່ 1,000 ບາດ ເອົ້າ ພີ່ນ້ອງ ເອົ້າ 1,000 ບາດກັບ 50 ບາດ ເອົ້າ ປະມານນີ້ຊະ ເຮົາກໍເງິນຂຶ້ນລົງໆ ພີ່ນ້ອງເອີຍເນາະ ມີແຕ່ວ່າ ສ່ວນເງິນທີ່ເຫຼືອເນາະ ນຳບ່າວບຸນ ນຳບ່າວປ້ອງ ເພິ່ນກໍຢາກຈະຊື້ ມີແຕ່ຈັດແຈງເລື່ອງຕີນບັດນີ້ ຕີນຄຽງຕົວນີ້ລະ ທີ່ເຫຼືອກໍແມ່ນວ່າເລື່ອງໄມ້ ຂ້ອຍພາວະນາໃຈຊ່ອຍເຈົ້າຢູ່ເດີ ຂ້ອຍພາວະນາໃຈຊ່ອຍເຈົ້າຢູ່ ທີ່ເຫຼືອກໍແມ່ນສົມທົບເອົາເລື່ອງໄມ້ ຊຸດໂຄງຫຼັງຄາເຮືອນເນາະ ພີ່ນ້ອງເອີຍເນາະ ກະ ວ່າກັນແລ້ວ ເຮືອນສ່ຳຮອດເຮືອນນ້ອງມາຍ ສ່ຳຮອດເຮືອນພໍ່ຕູ້ 7 ປີພຸ້ນເດ້ພີ່ນ້ອງ. ເຮືອນເກົ້າຕົ້ນ ມັນກໍງົບນີ້ແນ່ນອນເນາະ. ບໍ່ ຖ້າເຮົາເຮັດນ້ອຍໆ ເຮົາກໍບໍ່ຈັກຄວາມເຮັດຄືກັນເນາະ. ມັນບໍ່ໄດ້ເດ້ ເຮືອນມັນຫຼາຍເສົາ ມັນຕ້ອງຢູ່ໃນຂະໜາດດຽວກັນ ມັນຈັ່ງງາມ. ມັນກໍຕ້ອງເຮັດຂະໜາດນີ້ຢູ່ແລ້ວ ພີ່ນ້ອງເອີຍເນາະ. ເອົາເນາະ ສຳເລັດຫຼືວ່າບໍ່ສຳເລັດກໍ ບໍ່ວ່າກັນ ບໍ່ວ່າກັນເດ້ພີ່ນ້ອງເອີຍ. ອັນນີ້ເຮົາຕາມງົບຕາມປະມານທາງຜູ້ໃຫຍ່ທີ່ເພິ່ນມອງເຫັນ ເຮົາກໍເກັບ ຖືວ່າຍອດນີ້ກໍບໍ່ເຊີງກໍເກັບໄວ້ນານແລ້ວ ຕັ້ງແຕ່ວ່າຊິຊື້ຜ້າກະຈາດມື້ນັ້ນ ຈົນໄດ້ ແຕ່ວ່າ ແຕ່ສຳລັບຂ້ອຍ ຂ້ອຍກໍວ່າບໍ່ຫຼຸນເດ້ ສຳລັບຍອດທີ່ເຮົາສົມທົບອັນຄອບຄົວນ້ອງໃຈດີ ບໍ່ເຖິງ 2 ເດືອນເນາະ ບໍ່ຮອດສອງເນາະ ກໍຍັງສາມາດ ເຮົາຍັງລວບລວມເງິນ 10 ປາຍລ້ານ. ຖືວ່າໂອເຄຢູ່ເນາະ. ວ່າງ່າຍອີກ 10 ປາຍລ້ານນີ້ແມ່ນໄດ້ຊຸດຫຼັງຄາອີກນະພີ່ນ້ອງ ແມ່ນໄດ້ຊຸດໂຕອັນໂຄງເຈົ້າເວົ້ານັ້ນ ໜ້າຈະໄດ້ຢູ່ເນາະ. ອັນນັ້ນກໍພໍ່ຍາວກໍຢາກໃຫ້ທີມງານເນາະ ມາຢ້ຳນ້ອງເພິ່ນເລື້ອຍໆ. ເພາະວ່ານ້ອງເພິ່ນກໍຄ່ອນຂ້າງຈະ ຖືວ່າເກີດນຳນ້ອງເພິ່ນເນາະ ແຕ່ລະເຂດນະພີ່ນ້ອງເອີຍ. ກະໜຶ່ງຫຼັກໆເລີຍນີ້ ມີແຕ່ຢາກໃຫ້ທາງນ້ອງເພິ່ນນີ້ຕັ້ງມົກຕັ້ງໃຈແດ່ຈັກໜ້ອຍຫຼ້າເດີ ຕັ້ງຊັບພອດໃຫ້ຕົວເອງ ໃຫ້ຕັ້ງມົກຕັ້ງໃຈຜູ້ນີ້ໃຫ້ຫຼາຍຂຶ້ນແດ່ຈັກໜ້ອຍເດີ. ເພາະວ່າຕອນນີ້ນີ້ມຸມມອງທາງອ້າຍ ທາງພີ່ນ້ອງ FC ທີ່ເພິ່ນຕິດຕາມເພິ່ນເບິ່ງຕອນນີ້ ມັນຍັງແບບ ມັນຍັງກໍເປັນຫ້ອງຂວາງຂອງເຂງຢູ່ນະ ແບບ ແມ່ນ ເຈົ້າຍັງແບບ ມັນຊິ ປະປ້ຳປະເປີນິດໜຶ່ງ ມັນຊິຍົກຕົວຢ່າງຄ້າຍໆວ່າຄື ບໍ່ໃສ່ໃຈ ບໍ່ໃສ່ໃຈປະມານນີ້ ລາວວ່າເວົ້າຫຍັງກໍບໍ່ຢາກໃສ່ໃຈປານໃດ. ແລ້ວອ້າຍທາງບໍ່ຊຽງຈຶ່ງຖາມວ່າ ເຈົ້ານະດີໃຈບໍ່ ເສົາເຈົ້າໄດ້ບໍ່ຊຽງ? ດີໃຈ. ຫູຟັງຢູ່ ແຕ່ວ່າຕາລອຍໄປພຸ້ນ ເພິ່ນເກົ່າ ແມ່ນບໍ່ລະ? ແມ່ນ. ຫູຍິນຢູ່ ຕາລອຍໄປອີກໜ້ອຍໜຶ່ງ ມັນບໍ່ໄດ້ ຄືລາວບ່າວມາ ລາວບ່າວກໍຕ້ອງໄປນຳເອົາ ເຫັນບໍ່? ທີ່ລາວບ່າວມາແຕ່ລະເທື່ອ ລາວບ່າວກໍຕ້ອງໄປນຳເອົາເຈົ້າອີກ. ເຈົ້າຕ້ອງຊັບພອດຕົວເອງ ໃຫ້ແຕ່ລາວບ່າວຊັບພອດເຈົ້າເອງ ມັນກໍບໍ່ໄດ້ຄືກັນເນາະ. ມັນດຶງຫຼາຍກໍບໍ່ດີເດ້ພີ່ນ້ອງ ບາງເທື່ອແລ້ວພີ່ນ້ອງກໍວ່າ ເປັນໄງ ປະມານນີ້ ເປັນໄງລະ? ບໍ່ຢາກໄດ້ຍິນພີ່ນ້ອງເອີຍ. ເພາະສະນັ້ນເຮົາຢາກເວົ້າໃນຕອນນີ້ເດ້ ເພາະວ່າແຕ່ລະເຄສນີ້ເຮົາຊ່ອຍດ້ວຍຈິດດ້ວຍໃຈ ດ້ວຍຈິດວິນຍານນີ້ແຫຼະແທ້ໆ ແຕ່ວ່າບາງເທື່ອບາງທີມັນເກີດບັນຫາຫຍັງມາ ກະເພິ່ນກໍຍັງອັນນີ້ຄືເກົ່າຢູ່ ເພິ່ນກໍເລີຍຢາກໃຫ້ປະຄັບປະຄອງ ຢາກໃຫ້ຊັບພອດຕົວເອງໃຫ້ດີ. ຄຳວ່າຊັບພອດນີ້ ເຈົ້າຮູ້ຢູ່ບໍ່? ຊັບພອດຕົວເອງ ໃຫ້ຕົວເອງ ແອັກທີບເຈົ້າຂອງຂຶ້ນ ແອັກທີບເຈົ້າຂອງຂຶ້ນນະ ໃຫ້ເຈົ້າຂອງມີຄວາມໝັ້ນໃຈ ໃຫ້ເຈົ້າແບບ ແມ່ນ ກ້າເວົ້າ ສັກກະຍະພາບຕົວເອງ ປະມານນີ້ ເຂົ້າໃຈ ກ້າເວົ້າ ກ້າສະແດງອອກກວ່າໝູ່ນະລູກ. ຄືນ້ອງເພິ່ນນີ້ຖືວ່າຕື້ກວ່າໝູ່ແລ້ວ ໃນສາມຄົນ ຕື້ແຮງອີ່ຫຼີ ຕື້ຈົນແບບ ຕື້ຈົນແບບບໍ່ທັນໝູ່ນະ. ແນວເປັນຕາໄດ້ກໍບໍ່ໄດ້ນຳໝູ່ນະ ພີ່ນ້ອງເອີຍເນາະ. ຈະວ່າຈັ່ງໃດ? ມັນເວົ້າເລື່ອງຊີ້ນີ້ກໍຂຶ້ນຢູ່ຫຼາຍປັດໄຈເນາະ. ໜຶ່ງມານີ້ທາງຄອບຄົວ ໜຶ່ງມາກໍທາງນ້ອງເພິ່ນນຳ ແລ້ວກໍໜຶ່ງມາກໍທາງຜູ້ໃຫຍ່. ນີ້ແຫຼະເນາະ ຫຼັກໆເລີຍກະ ທາງເຮົານີ້ມີແຕ່ຖ່າຍທຳອັບເດດໃຫ້ພີ່ນ້ອງລົງໄປ ຊ່ອຍຫຼືວ່າບໍ່ຊ່ອຍກະຂຶ້ນກັບທາງຜູ້ທີ່ເພິ່ນຕັດສິນໃຈວ່າເພິ່ນຈະຊ່ອຍເທົ່າໃດເນາະ. ປະມານນັ້ນແຫຼະພີ່ນ້ອງເອີຍ. ແຕ່ບໍ່ໄປຈີ້ເພິ່ນບໍ່ ວ່າບຸນຄັກແທ້. ຫວັ່ນໆຢູ່ເນາະ. ເອົາ ກໍປະມານນັ້ນແຫຼະ ສ່ວນນ້ຳໝົດຊຽງນີ້ມັນບໍ່ມີແລ້ວເນາະ. ໂດຍ ທາງຂ້ອຍນັ້ນເບິດແລ້ວເດີ ແຕ່ວ່າມີເພີ່ມເຕີມຈັ່ງໃດກໍດຽວຈັ່ງວ່າຈັ່ງຄຸຍນຳກັນອີກຮອບໜຶ່ງເນາະ ມາແຈ້ງກັນ. ເອົາ ຖືວ່າມື້ນີ້ເຮົາກໍລໍ ແລ້ວກໍມອບເບິ່ງເບິດມື້ ເກືອບເບິດມື້ແລ້ວນີ້ ເສົານີ້. ບໍ່ຊຽງກໍສັ່ງຕັ້ງແຕ່ມື້ຄືນນີ້ ຕັ້ງແຕ່ 4 ທຸ່ມ 10 ໂມງ ສັ່ງບອກອ້າຍເພິ່ນວ່າມື້ອື່ນນີ້ ຖ້າວ່າງແລ້ວກໍແມ່ນໃຫ້ອ້າຍເພິ່ນມາວ່າງ ເພິ່ນມາສົ່ງເລີຍ ມື້ນີ້ເພິ່ນກໍພໍດີເລີຍນະ. ແຕ່ວ່າອັນເສົານີ້ກໍທາງພໍ່ນ້ອງຈະດີເອົາຂຶ້ນມາໄວ້ແລ້ວ ໂອເຄແລ້ວນີ້ກໍເນາະ ງາມແລ້ວ. ແຕ່ວ່າປອດໄພຢູ່ດອກ ເດັກນ້ອຍມາເອົາສາດຫຍັງມາປູ ນັ່ງກິນເຂົ້າກິນນ້ຳຢູ່ນີ້ກໍໄດ້. ເປັນຫຍັງເນາະ ເຂົ້າໃຈບໍ່ລະວ່າບໍ່? ເຂົ້າໃຈແລ້ວລູກ. ບໍ່ຢາກເຂົ້າໃຈປານໃດເນາະ. ຕ້ອງແອັກທີບເຈົ້າຂອງລູກເນາະ ຕ້ອງໄວໆ ຕ້ອງເກັ່ງໆ. ເບິດແລ້ວພີ່ນ້ອງເອີຍ ບໍ່ມີຫຍັງແລ້ວເນາະ ມີແຕ່ວ່າລໍ ນຳວ່າເພິ່ງກໍຄືວ່າມີລ້ານດຽວ ຢາກປັບທີ່ ສຳລັບບໍ່ຍາວວ່າມັນປັບບໍ່ໄດ້ນະ. ບໍ່ສຳຄັນກໍບໍ່ວ່າປັບ ແມ່ນ ກໍໄດ້ ຖ້າວ່າເອົາມາຖົມນະແມ່ນ ແຕ່ວ່າປັບນີ້ມັນ ຖ້າປັບນະ ເຮືອນນ້ອງຈິງໆ ມັນກໍຊິຂີ້ຮ້າຍອີກ. ມັນຊິເອົາດິນຕົວນັ້ນມາ ແລ້ວເຮືອນລາວ ເພາະວ່າແມ່ນເຮືອນລາວສູງແລ້ວ ຖ້າລາວຈະຖົມ ຕ້ອງຖົມແນວນີ້ນີ້ ຖົມໃຫ້ມັນພຽງກັນນີ້ ມັນຊິງາມກວ່າ. ຖົມອັນນັ້ນເນາະ. ແມ່ນເນາະ. ເອົາດິນອັນນັ້ນຖົມ. ອ່ະ ປະມານນັ້ນແຫຼະເນາະ ມີແຕ່ວ່າ ຈັ່ງວ່າກັນ ມີແຕ່ວ່າພີ່ນ້ອງຢາກສົມທົບເຂົ້າມາ ຢາກເຮັດຢາກຊ່ອຍນ້ອງເພິ່ນມາເພີ່ມເຕີມກໍໄດ້ຄືກັນ ພີ່ນ້ອງເອີຍ. ທີມງານເຮົານີ້ແຫຼະເນາະ ທັງບ່າວຍາວ ຫຼືວ່າທັງບ່າວຊຽງ ຫຼືວ່າທີມງານເຂົ້າມາເພີ່ມເຕີມອີກເນາະ ຊິໄດ້ສ່ຳໃດ ຫຼືຊິແລ້ວ ຫຼືບໍ່ແລ້ວ ກໍເບິ່ງກັນນຳກັນຕໍ່ໄປຫັ້ນແຫຼະ ພີ່ນ້ອງເອີຍ. ເຮົາບໍ່ສາມາດກາຣັນຕີໄດ້ວ່າຊິແລ້ວຫຼືບໍ່ ຄືຮູ້ແຫຼະວ່າມັນເຮືອນນີ້ ໃນເຂດນີ້ ມັນຫຼາຍເຂດ ພີ່ນ້ອງເອີຍເນາະ. ມັນ ຕອນແລກໆນັ້ນ ເຂົາວ່າຢາກໄດ້ຫົກນະ. ຢາກໄດ້ຫົກ ທາງພີ່ນ້ອງເພິ່ນວ່າເອົາເກົ້າ ເອົາເກົ້າກໍໄດ້ຢູ່ ແຕ່ບ່າວຊຽງຫ່ວງຢ້ານມັນບໍ່ແລ້ວ. ແລ້ວກໍມັນຊິເປັນມາຄັກໆ ແລ້ວຈັກແນວໃດນະ. ບັດນີ້ມັນແບບມີ ກໍນ້ອງເພິ່ນອາດຈະຊ້າແດ່ ກໍເພາະວ່າມີເຂດນ້ອງເຈດີເນາະ ເຂດນ້ອງລ້ຽງ ເຂດນ້ອງກອງມີນະ ພີ່ນ້ອງເອີຍ. ບັດຈັກຜູ້ໃຫຍ່ເພິ່ນຊິຖືກຊະຕາກັບຜູ້ໃດແດ່ຫັ້ນນະ ມັນກໍຄືເຮົາເວົ້ານະ ແຂ່ງບຸນແຂ່ງເຮືອນແຂ່ງແພ ມັນແຂ່ງກັນໄດ້ແມ່ນບໍ່ລະ? ແຂ່ງບຸນວາສະໜາແຂ່ງກັນບໍ່ໄດ້ ຂຶ້ນຢູ່ກັບແອັກທີບທາງຜູ້ໃຫຍ່ວ່າຊິມອງເຫັນທາງນ້ອງເພິ່ນໃຫ້ຄວາມສຳຄັນສ່ຳໃດເນາະ. ແມ່ນ ມີແຕ່ສ້າງກາຍະພາບຕົວເອງໃຫ້ແອັກທີບດີກວ່າເກົ່າ ຈາກມື້ນີ້ໄດ້ຂັນໜຶ່ງ ມື້ໜ້າເອົາໃຫ້ໄດ້ 10 ຂັນ ຍັງດີ ປະມານນີ້ເນາະ. ໝູ່ໄດ້ກໍຍິນດີນຳໝູ່ ບໍ່ຕ້ອງອິດສາໝູ່ຊີ້ນະລູກ. ອ່ະ ແນວນັ້ນແຫຼະ ມີແຕ່ວ່າບ່າວຍາວກໍບໍ່ຈັກຊິເວົ້າຫຍັງຫຼາຍແຫຼະ ພີ່ນ້ອງ ມີແຕ່ຊິອອກເມືອຫາແກງໜໍ່ໄມ້ໜໍ່ມັນກິນດີກວ່າ ພີ່ນ້ອງເອີຍ. ມີແຕ່ຢາກໃຫ້ທາງນ້ອງເພິ່ນນັ້ນແຫຼະ ອັນຕັ້ງມົກຕັ້ງໃຈ ນົບມືໃສ່ໜ້າເອິກ ແລ້ວກໍຝາກຂອບມົກຂອບໃຈທາງພີ່ໃຈດີເນາະ ແລ້ວກໍທາງຜູ້ໃຫຍ່ຫຼາຍທ່ານ ທີ່ເພິ່ນມີສ່ວນຮ່ວມໃນຄັ້ງນີ້ເນາະ ແລ້ວກໍທາງພີ່ນ້ອງ FC ເຮົາ ພີ່ນ້ອງທີ່ເບິ່ງແລ້ວຊົມ ແລ້ວກໍສົງສານທາງນ້ອງເພິ່ນ ແລ້ວກໍເບິ່ງຄວາມດັນເນາະ. ໂດຍ ເນາະ ທາງບ່າວແຊງກະກັບທາງບ່າວຍາວ ທາງທີມງານກະຂຶ້ນນຳພີ່ນຳນ້ອງເດ້ພີ່ນ້ອງ ທາງພີ່ນ້ອງ FC ເຮົາຫັ້ນແຫຼະເນາະ. ຖ້າວ່າເຂດໃດພີ່ນ້ອງບໍ່ດີນຳກະ ທາງເຮົາກະຢາກຊ່ອຍຄືກັນເດ້ພີ່ນ້ອງ. ຖ້າວ່າພີ່ນ້ອງວ່າໂອເຄ ເຮົາກໍຈະຜັກດັນໃຫ້. ຖ້າພີ່ນ້ອງວ່າໂອເຄ ນ້ອງໃຈດີ ຢາກຊ່ອຍນ້ອງເພິ່ນ ເຮົາກໍຊິແອັກທີບນ້ອງເພິ່ນຂຶ້ນອີກເນາະ. ເພິ່ນວ່າ ໂອ້ ບໍ່ປານໃດເລີຍ ເຮົາກໍແມ່ນຊ່ອຍຄືກັນເນາະ. ຄ້າຍໆວ່າຄືເຮົາເວົ້ານີ້ ສ້າງຂຶ້ນກັບນ້ອງເພິ່ນ ຫຼັກໆເລີຍກໍທັງຄອບຄົວເນາະ. ນັ້ນແຫຼະເນາະ ມີແຕ່ວ່ານົບມືຝາກຂອບມົກຂອບໃຈເດີ ຄືເກົ່າຫັ້ນແຫຼະ ເວົ້າດັງໆ ເວົ້າ ແຈ້ງ ແຈ້ງໆ. ເລີ່ມມື ເລີ່ມຊິຝຶກທາງນີ້ໄດ໋ ໄປຍອມແຍ້ມຍອມຄືເກົ່ານະບໍ່ໄດ້ໄດ໋ບາດນີ້. ຢູ່ນຳບ່າວຊຽງນີ້ບອກຕົງໆໄດ໋ພີ່ນ້ອງ. ຖ້າບ່າວຊຽງບໍ່ໄດ້ເຂົ້າມາກໍບໍ່ເປັນຫຍັງ ແຕ່ວ່າຖ້າບ່າວຊຽງເຂົ້າມານີ້ ມັນຍັງມີການທີ່ອົບຮົມ ບອກຄວາມຮູ້ແດ່ຈັກໜ້ອຍ ຢາກກົດດັນແດ່ຈັກໜ້ອຍ. ຕັ້ງແຕ່ບ່າວຊຽງເຮັດຢູທູບມາແລ້ວພີ່ນ້ອງ ຕັ້ງແຕ່ໄລ່ມາແຕ່ທົ່ງຕະກີ້ພຸ້ນແຫຼະ. ແຕ່ເປັນມັນນັ້ນແຫຼະ ເຮົາເບິ່ງແລ້ວມັນບໍ່ດີບໍ່ງາມ ເຮົາກໍບອກຫຼັງກ້ອງແລະຫຼັງໄມແດ່ຫັ້ນນະ. ໂດຍ ເພື່ອຫຍັງ? ເພື່ອກໍຢາກໃຫ້ໄດ້ດີ ແລ້ວກໍເພື່ອອະນາຄົດຫັ້ນແຫຼະ. ເພາະສະນັ້ນກໍໃຫ້ຕັ້ງອົກຕັ້ງໃຈເນາະ. ເຈົ້າໄປໂຮງຮຽນ ເຈົ້າໄປ ຖ້າວ່າເຈົ້າບໍ່ຕັ້ງໃຈ ເຈົ້າກໍບໍ່ມີຄວາມຮູ້ຄືເກົ່າເນາະ. ບໍ່ໄດ້ໄປຕ່າງຢູ່ເຮືອນ ຢູ່ເຮືອນນັ້ນແຫຼະ ຢູ່ໃສຄືກັນພີ່ນ້ອງ. ຄວາມຮູ້ຢູ່ທີ່ເຮົາຂະຫຍັນ ຢູ່ທີ່ເຮົາອົດທົນ. ເອົາເນາະ ບໍ່ວ່າກັນຫຼາຍ. ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນແດ່ ຫຼ້ານົບມືເດີ ທີ່ເພິ່ນຊົດຊ່ອຍເລື່ອງໄມ້ ເພິ່ນຢູ່ດີມີແຮງລູກ ລ່ຳໄປລວຍ. ເອົາ ເວົ້າຄືເຈົ້າເຄີຍເວົ້າຫັ້ນແຫຼະ ລອງວ່າເບິ່ງ. ບໍ່ ຂ້ອຍກໍເມື່ອຍເດ້. ໂອ້ ຊິໃຫ້ທາງນ້ອງເພິ່ນແຫຼະເປັນຕົວແທນທາງຄອບຄົວທາງແມ່ເຈົ້ານະ ເພາະວ່າບາງເທື່ອກໍຍາກ ມີແຕ່ວ່າ ເພາະວ່າຫຼັກໆເລີຍກໍເຮືອນຊານນີ້ ທາງອາດຈະມອບໃຫ້ທາງເຈົ້ານັ້ນລະ ໃຫ້ເຈົ້າສັກກະຍະພາບໃຫ້ແມ່ນຈັກໜ້ອຍເນາະ. ເອົາ ລົງມື ອວຍພອນອວຍໄຊໃຫ້ເພິ່ນແດ່. ເອົາ ເອົາ ເວົ້າຂໍໂລດເຈົ້ານະ. ບໍ່ ເຈົ້າບໍ່ໄດ້ຄິດບໍ່ວ່າສີຟ້ານະສອງອັນນີ້. ຂອບບຸນຂອບຄຸນຜູ້ໃຫຍ່ໃຈດີທີ່ມອບເສົາມາ ເສົາໃໝ່ໃຫ້ລູກໃຫ້ຫຼານ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ຄອບຄົວ ພວກປ້າ ພວກລຸງ ມີແຕ່ຄວາມສຸກຄວາມຈະເລີນ. ໂດຍ ເອົາເນາະ ທາງໝໍຍາວເອງກໍໜ້າຈະມີທັງພະອາຈານຝັ່ງໄທ ພີ່ນ້ອງເອີຍ ແລ້ວກໍອ້າຍໃຈດີຢູ່ຝັ່ງໄທເນາະ ທີ່ເພິ່ນສົມທົບມາເງິນມາກໍໄດ້ຢູ່ 2 ລ້ານປາຍ ພີ່ນ້ອງເອີຍເນາະ. ຂໍໃຫ້ເພິ່ນທັງສອງທ່ານຢູ່ດີມີແຮງ ລ່ຳລວຍ ສຸຂະພາບຮ່າງກາຍແຂງແຮງເດີເນາະ ໃຫ້ໝັ້ນໃຫ້ຍືນທີ່ ໄວ້ວາງໃຈທາງໝໍຍາວເປັນສະພານບຸນໃຫ້ເນາະ. ຂໍໃຫ້ເພິ່ນເດີນທາງໄປໃສມາໃສກໍຕະຫຼອດປອດໄພ ຄອບຄົວເນາະ. ຂໍໃຫ້ຢູ່ໃນສິນໃນທຳເດີ ທາງພະອາຈານເນາະ. ກະຖ້າຢາກເຮັດຢາກຊ່ອຍນ້ອງເພິ່ນເຂົ້າມາເພີ່ມເຕີມກໍຍິນດີເນາະ. ກະຢາກໃຫ້ແລ້ວໃຫ້ທົ່ວເບິດນັ້ນແຫຼະ ແຕ່ລະເຂດກະເນາະ ພີ່ນ້ອງເອີຍ. ເອົາ ມີແຕ່ວ່າທາງໝໍຍາວເອງກະຍັງເຫຼືອເງິນຢູ່ປະມານ 700,000 ພີ່ນ້ອງເອີຍ ຫຼືວ່າບໍ່ຫຼາຍເນາະ. ຕີໄປກໍເຫຼືອ ເອົາ ເວົ້າງ່າຍໆ ເຫຼືອ 1,000 ກໍແລ້ວກັນ ພີ່ນ້ອງເອີຍ. ຢູ່ດີມີແຮງເນາະ ມີໄດ້ທາງບ່າວຊຽງຫັ້ນແຫຼະ ຂອບອົກຂອບໃຈຕໍ່ ພີ່ນ້ອງເອີຍເນາະ. ວ່າກະທາງບ່າວຊຽງກະໃນນາມຕາງໜ້າ ພີ່ນ້ອງເນາະ ພີ່ນ້ອງທີ່ເຮົາຕິດຕາມ ແລ້ວກະລໍລຸ້ນລໍຊົມເບິ່ງຜົນງານນຳກັນ ຕິດຕາມເນາະ. ເມື່ອວານນີ້ກໍໄປບຸກຫວຽດນຳກັນ ໂອ້ຍ ເວົ້າວ່າບຸກຊະເນາະ ເພາະວ່າຊິເລີຍແຫຼະ ຈົນບ່າວບຸນກໍຈົນປວດຄໍປວດງ່ອນ ໄປຄັ້ງແລກເດ້ພີ່ນ້ອງເນາະ. ຕື່ນມາແລ້ວກະນີ້ແຫຼະເນາະ ມື້ນີ້ກະມາຕິດຕາມເຄສຂອງທາງນ້ອງໃຈດີ ເລື່ອງເສົາເນາະພີ່ນ້ອງເນາະ. ແມ່ນ ມີແຕ່ໃຫ້ທາງບ່າວບຸນກັບປ້າປ້ອງເນາະ ໂດຍ ຂຶ້ນມາຊີ້ແຈງກັນອີກວ່າເຫຼືອເງິນເທົ່າໃດ ວ່າຊິເອົາຫຍັງຕໍ່ອີກ ພີ່ນ້ອງເອີຍ ເນາະ. ໃຜມີ ເອົາງ່າຍຊະ ໃຜມີງົບກໍຈັດແຈງເລີຍ ຕົວທີ່ມັນຍັງຂາດ ທີ່ວ່າກະພໍດີງົບເຮົາຫັ້ນນະ. ແມ່ນ ຈັດແຈງເລີຍ ມອບໃຫ້ເພິ່ນເນາະ. ເຮົາກໍຊິໄດ້ຕິດຕາມມາເບິ່ງນຳກັນ. ເອົາເນາະ ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ ກະເທົ່ານີ້ກໍມີແຕ່ວ່າກໍຂອບອົກຂອບໃຈ ຂອບຄຸນຂອບຄຸນທາງຜູ້ໃຈດີເນາະ ຈາກຝັ່ງໄທ ເພິ່ນບໍ່ໃຫ້ອອກຊື່ປະສົງອອກນາມ ພີ່ນ້ອງເນາະ. ທາງພີ່ເພິ່ນກະກ່ອນໜ້າກໍໄດ້ຊົດຊ່ອຍເຄສຂອງທາງອາເຈືອງ ແລ້ວກໍທາງນ້ອງຮັງ ພີ່ນ້ອງ. ມື້ນີ້ໄດ້ໂຍກຍ້າຍມາທາງນີ້ເນາະ ມາຢ້ຽມມາຢາມທາງນ້ອງໃຈດີເນາະ. ຈັ່ງໃດກໍຂໍໃຫ້ທາງອີ່ຫຼ້າເພິ່ນຕັ້ງອົກຕັ້ງໃຈ ໝັ່ນພຽນຂະຫຍັນເນາະ. ຂໍໃຫ້ທັງພີ່ ແລະ ພາຍໃນຄອບຄົວເດີເນາະ ຈົ່ງມີແຕ່ສຸຂະພາບຮ່າງກາຍພະນາໄມ ໂລກໄພໄຂ້ເຈັບເນາະ. ສາທຸ ສາທຸ ລ່ຳໆລວຍໆເນາະ. ມາແລ້ວບໍ່ ເອົາໄມ້ຄືນແດ່ບາດນີ້ມາ. ຈັ່ງໃດກໍຈັ່ງວ່າກັນບາດນີ້ເນາະ ຂຶ້ນຢູ່ຕາມງົບຕາມປະມານນັ້ນແຫຼະ. ຈົບເບິດທາງເຈົ້າເນາະ. ຈົບ. ມີແຕ່ວ່າບຸນກັບບ່າວປ້ອງເຄຍກັບບ່າວເພິ່ງ ພີ່ນ້ອງເນາະ. ວ່າກັນເອົາ. ໄປພີ່ນ້ອງ ປາໂຕ ຈົນເກືອບບໍ່ລອດພີ່ນ້ອງເອີຍ. ເອົ້າ ຕັ້ງໝໍຍາວ ຮະ ມັນເວົ້າບໍ່ໄດ້ບໍ່ລູກ? ອ່ະ ຢູ່ດີມີແຮງເບິດສູ່ທຸກຄົນນະພີ່ນ້ອງເດີເນາະ. ກະສຳລັບຄລິບນີ້ກະ ທາງໝໍຍາວເອງກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ຕ້ອງຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ທີ່ໄວ້ວາງໃຈທາງໝໍຍາວເປັນສະພານບຸນໃຫ້ໃນມື້ນີ້ເນາະ. ຂໍໃຫ້ເພິ່ນມີສຸຂະພາບຮ່າງກາຍແຂງແຮງເດີເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີເນາະ ຂໍໃຫ້ລ່ຳໆລວຍໆ ພີ່ນ້ອງເນາະ. ໄປໃສ ເດີນທາງໄປໃສມາໃສໃຫ້ຕະຫຼອດປອດໄພ ພີ່ນ້ອງເອີຍເນາະ. ຢູ່ດີມີແຮງເດີເນາະ. ສຳລັບຄລິບນີ້ ບ່າວຍາວໄປກ່ອນພີ່ນ້ອງເອີຍ ສະບາຍດີ.